ວິສິດເສລີ ກອງທັບແຫ່ງຊາດ ພະຣາຊອານາຈັກ ຕາມເງົາປົກປັກພິທັກ. ສະບາຍດີ ສະບາຍດີພີ່ນ້ອງຊາວລາວ ລາວໃນ ແລະ ລາວນອກເນາະ. ກ່ອນອື່ນໝົດກະຂໍກ່າວຄຳວ່າ Happy New Year ສະບາຍດີປີໃໝ່ເນາະ ເຖິງພໍ່ແມ່ພີ່ນ້ອງຄົນລາວເຮົາທຸກໆຄົນ ບໍ່ວ່າຈະເປັນລາວໃນ ຫຼື ລາວນອກ ຜູ້ທີ່ຮັກຊາດ ແລະ ຮັກປະຊາທິປະໄຕ ແລະ ຕ້ອງການຢາກຈະເຫັນມີການປ່ຽນແປງຢູ່ໃນປະເທດລາວ ຈາກລະບອບຄອມມູນິດໄປສູ່ລະບອບເສລີປະຊາທິປະໄຕເນາະ. ກໍຂໍຖາມຂ່າວໆໄປທາງລາຍການທີວີຂອງພວກເຮົາ ທັງພໍ່ແມ່ພີ່ນ້ອງປະຊາຊົນລາວຂອງພວກເຮົາເນາະ. Happy New Year ອີກຄັ້ງໜຶ່ງ ເຖິງຖ້າວ່າມັນຈະຊັກຊ້າໄປມື້ໜຶ່ງກໍບໍ່ເປັນຫຍັງເນາະ. ການຕໍ່ສູ້ກໍຈະດຳເນີນໄປເລື້ອຍໆ ບໍ່ມີວ່າຈະຖອຍຫຼັງ ແລະກະບໍ່ມີວັນຄິດວ່າຈະຢຸດການຕໍ່ສູ້. ເມື່ອໃດທີ່ວ່າລາວເຮົາຍັງຢູ່ພາຍໃຕ້ການປົກຄອງຂອງລັດຖະບານຮຸ່ນແກ້ວແດງຢູ່ ເຮົາກໍຕ້ອງສູ້ຕໍ່ໄປ. ພີ່ນ້ອງລາວໃນທີ່ຍັງລໍຄອຍເຖິງວັນການປ່ຽນແປງ ກໍຂໍໃຫ້ລໍຄອຍກັນຕໍ່ໄປພີ່ນ້ອງ. ພວກເຮົາຈະເອົາກຳລັງໃຈຊ່ວຍພໍ່ແມ່ພີ່ນ້ອງຂອງພວກເຮົາ ໃຫ້ພາກັນເຕົ້າໂຮມກັນ ເຕົ້າໂຮມກັນ ເຕົ້າໂຮມທັງຈິດທັງໃຈເນາະ. ເຖິງບໍ່ສາມາດຈະເຂົ້າເຕົ້າໂຮມກັນທາງດ້ານຮ່າງກາຍອັນທີ່ເປັນຄົນ ເພາະວ່າຖ້າເຂົ້າໄປເຕົ້າໂຮມກັນກໍຖືກລັດຖະບານຮຸ່ນແກ້ວແດງຈັບໄປຂັງ ແລ້ວກະຈັບໄປລົງໂທດ ແລ້ວກະບໍ່ສາມາດຈະລວມຕົວກັນໄດ້. ແຕ່ກໍຝາກໄວ້ໃນຈິດໃຈຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວຂອງພວກເຮົາທຸກໆຄົນເນາະ. ທາງຝ່າຍພວກເຮົາໃນ Free Lao Government ນີ້ກໍຍັງເດີນໜ້າຕໍ່ກັບການຕິດຕໍ່ພົວພັນກັບອົງການສະຫະປະຊາຊາດ ສຳຄັນສຸດລະແມ່ນລັດຖະບານສະຫະລັດອາເມລິກາ ທີ່ມີທ່ານ President Trump ເປັນປະທານາທິບໍດີໃນປັດຈຸບັນນີ້. ແລ້ວກະເຮົາກໍເຫັນວ່າປະເທດລາວນີ້ຖືກແບນ ປະເທດລາວຖືກແບນ. ພີ່ນ້ອງຕ້ອງຄິດໃຫ້ດີໆວ່າເປັນຫຍັງລັດຖະບານ Trump ຈຶ່ງແບນປະເທດລາວ. ຕ້ອງຄິດໃຫ້ກວ້າງໆວ່າພາຍໃນເກົ້າປະເທດເອເຊຍນີ້ນະ ເປັນຫຍັງທ່ານ President Trump ຈຶ່ງແບນແຕ່ປະເທດລາວ? ແຕ່ປະເທດອື່ນເດ້ ຂະເໝນ ຫວຽດນາມ ພະມ້າ ທີ່ເປັນຜະເດັດການ ເພິ່ນຍັງບໍ່ແບນ. ເປັນຫຍັງຈຶ່ງແບນປະເທດລາວປະເທດດຽວ? ແຕ່ພີ່ນ້ອງຕ້ອງໃຫ້ເຂົ້າໃຈ ໃຜຈະເວົ້າຈັ່ງໃດກໍເວົ້າໄປ ແຕ່ວ່າຕາມທີ່ຂ້າພະເຈົ້າເຂົ້າໃຈນີ້ ກໍຄືການທຳງານຂອງພວກເຮົາ ທຳງານຂອງຝ່າຍ Free Lao Government ເລີ່ມຕົ້ນຈາກສາມເຫຼົ່າທັບທະຫານກ້າເປັນຕົ້ນມາ ເພາະຂ້າພະເຈົ້າໄດ້ຂຽນຄຳຮ້ອງໄປທາງ White House ນີ້ ນັບສະບັບບໍ່ຖ້ວນລະ ກ່ຽວກັບໃຫ້ແບນປະເທດລາວ. ແລະ ຂ້າພະເຈົ້າກໍເຄີຍເວົ້າໃນລາຍການຂອງ ຜ່ານທາງລາຍການຂອງ Free Lao Government ວ່າ ພວກເຮົາມີຈຸດປະສົງຢາກຈະແບນປະເທດລາວ, ມີຈຸດປະສົງຢາກຈະຂວ້ຳບາດປະເທດລາວ ເພື່ອນຳໄປສູ່ການປ່ຽນແປງຢູ່ໃນລາວ. ຖ້າເຮົາບໍ່ມີການຂວ້ຳບາດ, ຖ້າເຮົາບໍ່ມີການແບນປະເທດລາວນີ້, ເຮົາຈະບໍ່ມີວັນເຫັນການປ່ຽນແປງຢູ່ໃນປະເທດລາວ. ຂ້າພະເຈົ້າເວົ້າມາຕະຫຼອດ 10 ກວ່າປີ ຊຶ່ງບໍ່ມີອົງການໃດເວົ້າເໝືອນກັບຂ້າພະເຈົ້າ, ທີມງານສາມເຫຼົ່າທະຫານກ້າເວົ້າ, ບໍ່ມີ. ມີແຕ່ໃນໜ່ວຍງານຂອງສາມເຫຼົ່າທັບທະຫານກ້າ ທີ່ດຳເນີນການພະຍາຍາມຂວ້ຳບາດ ສປປ ລາວ. ເປັນຫຍັງຈຶ່ງຢາກຂວ້ຳບາດ ສປປ ລາວ? ເພາະວ່າຖ້າເມື່ອໃດເຮົາຕັດນ້ຳລ້ຽງໃຫ້ລັດຖະບານຮຸ່ນແກ້ວຢູ່ໃນ ສປປ ລາວນີ້ ບໍ່ໃຫ້ມີເງິນຫຼັ່ງໄຫຼເຂົ້າໄປໃນປະເທດລາວໄດ້, ລັດຖະບານ ສປປ ລາວນີ້ບໍ່ມີປັນຍາ ບໍ່ມີປັນຍາຈະຫາເງິນມາປັບປຸງ ແລະ ແກ້ໄຂທຸລະກິດ ຫຼືວ່າເສດຖະກິດໃນລາວໄດ້. ທຸກວັນ 50 ປີຜ່ານໄປ ເຮົາກໍເຫັນວ່າລັດຖະບານ ສປປ ລາວ ມີແຕ່ນັ່ງຂາຍແຜ່ນດິນ, ມີແຕ່ນັ່ງຂາຍຊັບພະຍາກອນຂອງແຜ່ນດິນ 50 ປີຜ່ານມາ ລັດຖະບານລາວບໍ່ເຄີຍວິ່ງເຕັ້ນຫາໂຮງຈັກໂຮງງານ ບໍ່ເຄີຍວິ່ງເຕັ້ນຫາສົ່ງການກະເສດຕະກອນອອກປະເທດ ເພື່ອຫາລາຍໄດ້ໃຫ້ປະຊາຊົນ, ບໍ່ເຄີຍວິ່ງເຕັ້ນຈະລົງໃກ້ຊິດກັບປະຊາຊົນ ໃຫ້ການຄວາມຮູ້ ໃຫ້ຄວາມຮູ້ປະຊາຊົນໃນການປູກຝັງ ການກະເສດຕະກອນ ບໍ່ມີ. ລັດຖະບານລາວບໍ່ເຄີຍສົນໃຈກັບຄວາມທຸກຄວາມຍາກ ຄວາມລຳບາກຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວ. ສົນໃຈຢ່າງດຽວກໍຄືນັ່ງຂາຍແຜ່ນດິນເທົ່ານັ້ນ. ຂາຍໄປບ່ອນຫັ້ນ ຂາຍບ່ອນນີ້ ຂາຍໄປເລື້ອຍໆ. ເລີ່ມຕົ້ນກໍແມ່ນຂາຍວຽງຈັນໃຫ້ຈີນແດງ. ເຂົາຮ້ອງວ່າສຳປະທານ ພວກເຂົາຮ້ອງວ່າສຳປະທານ ແຕ່ເຮົາຮ້ອງວ່າຂາຍ. ໂອເຄ ຕໍ່ມາກໍມາສຳປະທານບໍ່ແກ້ວ ແຂວງບໍ່ແກ້ວ ນັ້ນກໍຄືການຂາຍແຂວງບໍ່ແກ້ວໃຫ້ຈີນຄືກັນອີກ ໃຫ້ເຈັກຄືກັນອີກ ແລ້ວກໍວາງແຜນຈະຂາຍທັງຊຳເໜືອຊຽງຂວາງໃຫ້ກັບຈີນຕໍ່ໄປອີກ ແລ້ວກໍຈະຂາຍທຸກຢ່າງທີ່ວ່າເປັນຂອງແຜ່ນດິນນັ້ນ ເພື່ອເອົາຕົວລອດຂອງລັດຖະບານເອງ. ບໍ່ແມ່ນຂາຍແລ້ວຈະເອົາເງິນມາປັບປຸງ ແລະ ແກ້ໄຂເສດຖະກິດລາວ ບໍ່ແມ່ນ. ຂາຍແລະເພື່ອນຳເອົາເງິນນັ້ນໄປປັບປຸງໂຄງການນະໂຍບາຍຂອງລັດ. ນະໂຍບາຍຂອງລັດມີຫຍັງແດ່? ໜຶ່ງ ຄືການເສຍສ່ວຍໃຫ້ຫວຽດນາມ, ການເສຍສ່ວຍໃຫ້ຫວຽດນາມ, ການເສຍດອກເບ້ຍໃຫ້ຈີນແດງ, ການເສຍດອກເບ້ຍໃຫ້ IMF, ການເສຍດອກເບ້ຍໃຫ້ປະເທດຫຼາຍປະເທດທີ່ໄປຢືມເງິນເຂົ້າມາ. ບໍ່ມີເສດຖະກິດຈະເຂົ້າ 50 ປີແລ້ວ ປະເທດລາວບໍ່ມີເສດຖະກິດເຂົ້າ ແລ້ວກໍບໍ່ມີລາຍໄດ້. ລັດຖະບານ ສປປ ລາວ ຈຶ່ງມີຄວາມຮູ້ແຄ່ພຽງແຕ່ໄປຂໍຢືມເງິນຈາກປະເທດນັ້ນ ຂໍຢືມເງິນຈາກປະເທດນີ້ ແລ້ວກໍຈ່າຍດອກເບ້ຍ ບໍ່ໄດ້ຈ່າຍຕົ້ນທຶນ. ຖ້າຫາກບໍ່ຈ່າຍດອກເບ້ຍເຂົາ ເຂົາກໍຕ້ອງຍຶດປະເທດລາວ. ພີ່ນ້ອງ ຖ້າເຂົາຍຶດປະເທດລາວແລ້ວ ພວກລັດຖະບານຮຸ່ນແກ້ວແດງນີ້ ມັນຈະໄປຢູ່ໃສ? ມັນບໍ່ມີໝ່ອງໄປ. ດັ່ງນັ້ນ ມັນຈຶ່ງຂາຍແຜ່ນດິນ ຂາຍຊັບພະຍາກອນໃນແຜ່ນດິນ ຈົນກວ່າມັນຈະເບິດສິ້ນ ແລ້ວກໍເບິດອາຍຸຂອງພວກເຂົາໃນການເປັນລັດຖະບານພຸ້ນ. ແລ້ວຍາມໃດມັນຊິເບິດ? ພີ່ນ້ອງຄິດວ່າຍາມໃດມັນຊິເບິດ? ມັນຈະບໍ່ເບິດ, ເບິດຍາກ. ແຕ່ເຮົາຈຶ່ງລວມກັນ ຮ່ວມກັນ ອອກມາຕໍ່ຕ້ານ ອອກມາຕໍ່ຕ້ານກັບນະໂຍບາຍຂອງລັດຖະບານຮຸ່ນແກ້ວແດງ. ຫຼາຍອົງກອນກໍອອກມາຕໍ່ຕ້ານກັບລັດຖະບານຮຸ່ນແກ້ວແດງເໝືອນກັນ, ແຕ່ໃນລັດຖະບານຂອງ Free Lao Government ແມ່ນອອກມາຂວ້ຳບາດລັດຖະບານ ສປປ ລາວ ເພື່ອນຳໄປສູ່ການເລືອກຕັ້ງຊຸດໃໝ່ ແບບລະບົບຍຸຕິທຳ, ເຂົາຮ້ອງກັນວ່າ free and fair election ໃນພາສາສາກົນເຂົາ. ໂອເຄ ນີ້ຄືການນຳພາຂອງລັດຖະບານພັດຖິ່ນ Free Lao Government ແລະ ເຮົາກໍເຫັນແລ້ວວ່າລັດຖະບານສະຫະລັດອາເມລິກາໄດ້ແບນປະເທດລາວໄປແລ້ວ. ນັ້ນເປັນສິ່ງໜຶ່ງທີ່ພວກເຮົາທຳໄດ້ ເຮັດໄດ້. ພີ່ນ້ອງຕ້ອງຄິດໃຫ້ຄັກໆວ່າ ການແບນປະເທດລາວນີ້ນະ ເປັນຫຍັງເພິ່ນບໍ່ແບນປະເທດຕ່າງໆ ທີ່ວ່າເປັນສັດຕູກັບອາເມລິກາ ຄືພະມ້າ ຄືຂະເໝນ ເປັນຕົ້ນ? ເປັນຫຍັງເພິ່ນບໍ່ແບນ? ເປັນຫຍັງໄປແບນປະເທດລາວນັ້ນ? ບໍ່ມີຫຍັງຊິໃຫ້ເພິ່ນນັ້ນ ພໍຊິເພິ່ນຈະໄປແບນປະເທດລາວ ບໍ່ມີຫຍັງ. ລາຍໄດ້ ລາຍຫຍັງກໍບໍ່ມີ, ສ່ວນໄດ້ສ່ວນເສຍບໍ່ມີໃນປະເທດລາວ. ເປັນຫຍັງເພິ່ນຈຶ່ງແບນປະເທດລາວ? ກໍມີແຜນການໃນຂັ້ນຕໍ່ໄປ. ໂອເຄ ໃນຂັ້ນຕໍ່ໄປຈະຕ້ອງມີການຂວ້ຳບາດແນ່ນອນ, ຈະຕ້ອງມີການຂວ້ຳບາດ. ຖ້າຂວ້ຳບາດແລ້ວ ບໍ່ມີໃຜສາມາດຈະສົ່ງເສຍລັດຖະບານ ສປປ ລາວ ໄດ້ ແລະກໍຈະບໍ່ມີໃຜສາມາດສົ່ງເງິນເຂົ້າໃນປະເທດລາວໄດ້. ບໍ່ວ່າແຕ່ຄົນລາວດ້ວຍກັນ ຢູ່ໃນຕ່າງປະເທດ ກໍຈະບໍ່ສາມາດສົ່ງເງິນເຂົ້າໃນປະເທດລາວໄດ້. ນີ້ຄືພວກເຮົາກຳລັງທຳຢູ່ ໃນລັດຖະບານພັດຖິ່ນຂອງຟຣີລາວກັບເວີເມັນນີ້ ຍັງທຳຢູ່ໃນປັດຈຸບັນນີ້ ຄືການຂວ້ຳບາດ ແລະ ຕັດການຊ່ວຍເຫຼືອທຸກປະເພດເຂົ້າໄປໃນປະເທດລາວ. ຄົນລາວທຸກຄົນຢູ່ໃນຕ່າງປະເທດບໍ່ສາມາດຈະສົ່ງເງິນເຂົ້າປະເທດລາວໄດ້. ແຕ່ນັ້ນຄືຂັ້ນຕອນຕໍ່ໄປ. ແຕ່ຖ້າຫາກຍັງຂັດຂືນຕໍ່ກົດໝາຍຂອງສະຫະລັດອາເມລິກາ ຈະຕ້ອງໄດ້ຖືກຈັບກຸມ ແລ້ວກໍສົ່ງປະເທດລາວ. ພວກໃດສົ່ງເງິນເຂົ້າປະເທດລາວ ທີ່ຂັດຂືນຕໍ່ກົດໝາຍສະຫະລັດອາເມລິກາ ຈະສົ່ງໄປໃຫ້ພີ່ໃຫ້ນ້ອງກໍຕາມ ບໍ່ກ່ຽວ, ສົ່ງບໍ່ໄດ້ເດັດຂາດ, ບໍ່ໃຫ້ສົ່ງເຂົ້າໃນປະເທດລາວ. ຖ້າຜູ້ໃດສົ່ງເຂົ້າໄປ ມັນຈະອອກຢູ່ໃນເຣຄອດ ແລ້ວຈະຕ້ອງຖືກຈັບກຸມ ສົ່ງປະເທດລາວ ເພາະເຈົ້າຢາກສົ່ງເສີມຄອມມູນິດ ເຂົາກໍສົ່ງເຈົ້າໄປຢູ່ກັບຄອມມູນິດ. ນີ້ຄືການບີບຄັ້ນ ບີບຄັ້ນລັດຖະບານຮຸ່ນແກ້ວແດງ ໃຫ້ຍອມຈຳນົນ ຍອມຈຳນົນ ແລະ ເປີດປະຕູປະເທດ ໃຫ້ລັດຖະບານຝ່າຍຂວາເຂົ້າໄປມີການເຄື່ອນໄຫວ, ໃຫ້ລັດຖະບານຝ່າຍຂວາເຂົ້າໄປແກ້ໄຂບັນຫາ, ໃຫ້ຄົນລາວຝ່າຍຂວາເຂົ້າໄປພັດທະນາປະເທດຊາດບ້ານເມືອງ. ນີ້ຄືວິທີການທີ່ເຮົາບີບລັດຖະບານຮຸ່ນແກ້ວແດງ ສປປ ລາວ ນັ້ນ ໃຫ້ມັນດີ້ນ ຈົນກວ່າມັນບໍ່ສາມາດດີ້ນໄດ້ ພີ່ນ້ອງ ແລ້ວກໍຈະນຳໄປສູ່ການປ່ຽນແປງແນ່ນອນ. ຕ້ອງມີການເຂົ້າໄປ ນຳເຂົ້າໄປປ່ຽນແປງ. ຖ້າຫາກເຫດການຕົວນັ້ນມັນມາເຖິງໃນການປ່ຽນແປງນັ້ນ ມັນມີຂໍ້ແນ່ຫຼາຍຂໍ້ ພີ່ນ້ອງ, ມັນມີຂໍ້ແນ່ຫຼາຍຂໍ້. ໂອເຄ, ທ່ານ President Trump ນີ້ເພິ່ນເດັດດ່ຽວ, ເພິ່ນເດັດດ່ຽວ ແລ້ວເພິ່ນກໍບໍ່ຟັງໃຜອີກ, ບໍ່ຟັງ Congressman ຕ່າງໆ ເພິ່ນບໍ່ຟັງ, ທຸກຄົນຕ້ອງປະຕິບັດຕາມຄຳສັ່ງຂອງເພິ່ນ. ເຫັນບໍ່? ມັນຕ່າງກັບລັດຖະບານຜ່ານໆມາ, ຕ້ອງເຂົ້າຢູ່ໃນສະພາເລືອກ ແລ້ວກໍລົງຄະແນນ, ຜ່ານຈັ່ງໄດ້ທຳ, ບໍ່ຜ່ານບໍ່ໄດ້ທຳ. ແຕ່ລັດຖະບານ President Trump ນີ້ບໍ່ກ່ຽວ, ເພິ່ນຜ່ານຄົນດຽວກໍຜ່ານໝົດໂລດ. ແຄ່ນັ້ນ ເຖິງເວລາທີ່ພວກລາວນອກຂອງພວກເຮົານີ້ຄວນຈະຜັກດັນຕອນນີ້ນະ, ຜັກດັນຕອນນີ້ ຕອນເທີມຂອງທ່ານ President Trump ນີ້ ຄືໃນສາມເຫຼົ່າທະຫານກ້ານີ້ ເຮົາໄດ້ຜັກດັນ ຜັກດັນ ໃນວັນທີ 27 ຜ່ານມາ December ນີ້ ທັນວາ ວັນທີ 27 ນີ້ ຂ້າພະເຈົ້າກໍສົ່ງໄປອີກ ຄຳສະເໜີໄປອີກສະບັບໜຶ່ງ ໄປຫາທ່ານ President Trump ກ່ຽວກັບການຂວ້ຳບາດ, ກ່ຽວກັບການຕັດເງິນ, ຕັດການສົ່ງເງິນເຂົ້າປະເທດລາວ. ພີ່ນ້ອງ ພວກທ່ານຖ້າເບິ່ງ, ແຕ່ຖ້າເບິ່ງ, ຖ້າຫາກວ່າທຸກພັກການເມືອງນີ້ຫາກເວົ້າສຽງດຽວກັນ, ສົ່ງຈົດໝາຍເຂົ້າໄປ ເວົ້າສຽງດຽວກັນ ພີ່ນ້ອງ ແລະ ໃຫ້ຢູ່ໃນສຽງໃນກຸ່ມດຽວ, ໂອເຄ, ມັນຈຶ່ງຈະເວີກ. ແຕ່ຈັ່ງໃດກໍຕາມ ລັດຖະບານຟຣີລາວກັບເວີເມັນນີ້ ມັນຢູ່ໃນໂຄງຮ່າງ ມັນຢູ່ໃນຄວາມຮັບຮູ້ຂອງລັດຖະບານຂອງສະຫະລັດອາເມລິກາຢູ່ແລ້ວ. ການປົກຄອງ ລະບົບການປົກຄອງຂອງລັດຖະບານຟຣີລາວກັບເວີເມັນນີ້ ຢູ່ໃນປະເທດລາວນີ້ ເຮົາກໍມີໂຄງຮ່າງລຽບຮ້ອຍເບິດລະ, ກົດໝາຍແຕ່ລະຂໍ້ກໍມີໄວ້ລຽບຮ້ອຍເບິດລະໃຫ້ເພິ່ນ. ເຮົາໄດ້ສະເໜີໄປທາງ White House ເບິດແລ້ວ ທີ່ພ້ອມທຸກເວລາ. ຖ້າຫາກມີການຂວ້ຳບາດ, ຖ້າຫາກມີການປ່ຽນແປງ, ເພິ່ນກໍຕ້ອງສະເໜີເອົາລັດຖະບານຟຣີລາວກັບເວີເມັນນີ້ເປັນຄູ່ແຂ່ງ ຫຼືວ່າຄູ່ລົງເລືອກຕັ້ງ. ຖ້າເຈົ້າບໍ່ເປັນລັດຖະບານ, ເຈົ້າບໍ່ຖືກຕ້ອງຕາມກົດໝາຍສະຫະລັດອາເມລິກາ, ເຈົ້າກໍແຄ່ແຕ່ເປັນປະຊາຊົນກຸ່ມໜຶ່ງທີ່ເຄື່ອນໄຫວທາງດ້ານສິດທິມະນຸດເທົ່ານັ້ນ, ຈະບໍ່ມີສິດເຂົ້າເລືອກຕັ້ງ. ສ່ວນຕົວຂອງກຸ່ມພວກທ່ານ, ພວກທ່ານກໍຕ້ອງໄດ້ເຂົ້າມາເປັນສະມາຊິກຂອງລັດຖະບານພັດຖິ່ນຂອງຟຣີລາວກັບເວີເມັນ ຈຶ່ງມີສິດເຂົ້າເລືອກຕັ້ງ. ດັ່ງນັ້ນ ໃນຟຣີລາວກັບເວີເມັນນີ້ ມັນຈຶ່ງມີຕັ້ງຫຼາຍ ຕັ່ງທີ່ຍັງວ່າງຢູ່ໃນປັດຈຸບັນນີ້. ແຕ່ຍັງຫຼາຍຕັ່ງຍັງວ່າງຢູ່ໃນປັດຈຸບັນນີ້. ຂ້າພະເຈົ້າຈຶ່ງໄດ້ເຄີຍຮຽກຮ້ອງໃຫ້ທຸກຄົນຄົນລາວ ຈະເປັນກຸ່ມໃດກໍຕາມ ຈະເປັນລາວວຽງ ຈະເປັນລາວອີສານ ກໍແລ້ວແຕ່ ຖ້າຕ້ອງການຢາກເຂົ້າມາເປັນລັດ ເປັນ ສສ ສວ ເປັນເຈົ້າເມືອງເຈົ້າແຂວງ ກໍໃຫ້ເຂົ້າມາຕອນນີ້ ໃຫ້ສະໝັກເຂົ້າມາຕອນນີ້. ຂ້າພະເຈົ້າມີຟອມອອກມາໃໝ່ແລ້ວ ເປັນພາສາອັງກິດ ເພື່ອຈະໃຫ້ລູກຫຼານຄົນລາວຂອງພວກເຮົາຢູ່ຕ່າງປະເທດນີ້ໄດ້ເຂົ້າໃຈ. ອີກບໍ່ນານນີ້ ຂ້າພະເຈົ້າກໍຈະສົ່ງໃຫ້ສະມາຊິກຂອງລັດຖະບານ Federal Government ນີ້ທຸກຄົນ ແລະ ໃຫ້ພາກັນໄປ copy ຢາຍໃຫ້ລູກຫຼານຂອງພວກເຮົາໃນຕ່າງປະເທດນີ້ ແລະ ຄັນວ່າລາວອີສານຕ້ອງການຢາກເປັນຄົນລາວ ຕ້ອງການຢາກມີການທຳງານຮ່ວມກັນຢູ່ໃນລັດຖະບານ Federal Government ນີ້ ຫຼືວ່າລັດຖະບານວຽງຈັນໃນຊຸດຕໍ່ໄປນີ້ ກໍໃຫ້ເຂົ້າມາ ພີ່ນ້ອງ. ເຮົາຮັບເບິດ ລາວອີສານເຮົາກໍຮັບ ຈົບປະລິນຍາຕີ ປະລິນຍາໂທ ປະລິນຍາເອກນະ. ຖ້າພວກທ່ານບໍ່ມີງານທຳ ເຂົ້າມາຢູ່ໃນລັດຖະບານ ແລະ ພັດຖິ່ນຂອງລັດຖະບານລາຊະອານາຈັກລາວນີ້ ເພື່ອຈະເຂົ້າໄປແກ້ໄຂ ເຂົ້າໄປເປັນຜູ້ນຳຢູ່ໃນປະເທດລາວຮ່ວມກັບພວກເຮົາ. ເພາະຄົນລາວສົດໆນີ້ ລາວວຽງນີ້ ອາດຈະບໍ່ພຽງພໍ ອາດຈະບໍ່ພຽງພໍ ພີ່ນ້ອງ ຈະຕັ້ງລັດຖະບານໄດ້. ສະນັ້ນ ຂ້າພະເຈົ້າຈຶ່ງຄິດເຫັນລູກຫຼານຄົນລາວອີສານຂອງພວກເຮົານີ້ ສ່ວນໜຶ່ງທີ່ປາກພາສາລາວໄດ້ ແລ້ວກໍຮຽນເກືອບທຸກໆຄົນ ລາວອີສານນີ້ຈົບປະລິນຍາຕີຕ່ຳສຸດນະ. ຖ້າໃຜບໍ່ຈົບປະລິນຍາຕີກໍເຂົ້າມາໄດ້ ເຂົ້າໄປໃນເວັບໄຊໃນໜ້າຈໍຫັ້ນ royalao.org ນັ້ນ ເຂົ້າໄປໃນຫັ້ນແລ້ວມັນຈະມີ application ຢູ່ຫັ້ນ ມັນຈະມີຟອມຢູ່ຫັ້ນນະ. ແລະ ຖ້າບໍ່ເຂົ້າໃຈກໍໃຫ້ອີເມວເຂົ້າມາ ເພາະວ່າໃນເວັບໄຊມັນຈະມີອີເມວຮຽບຮ້ອຍ ຕິດຕໍ່ເຂົ້າມາ contact ເຂົ້າມາຫາພວກຂ້າພະເຈົ້າ ຂ້າພະເຈົ້າກໍຈະຕິດຕໍ່ຫາ ຈະເປັນປະເທດໄທ ປະເທດຈີນ ປະເທດຂະເໝນ ລາວຂະເໝນ ຢາກມາເປັນລາວອີກຄັ້ງໜຶ່ງກໍບໍ່ເປັນຫຍັງ. ພວກເຮົາເປີດປະຕູຕ້ອນຮັບເຊື້ອຊາດລາວທຸກຄົນ ຈະເປັນສັນຊາດໃດກໍຕາມ ຖ້າເປັນເຊື້ອສາຍລາວ ເຊື້ອຊາດລາວ ແລະ ເຂົ້າມາເປັນລັດຖະບານຮ່ວມກັນໄດ້ ຢູ່ໃນລັດຖະບານພັດຖິ່ນຂອງຝ່າຍລາຊະອານາຈັກລາວນີ້ ທີ່ມີຊື່ວ່າ Federal Government ໃນປັດຈຸບັນນີ້. ເພາະວ່າຕັ້ງ ສສ ສວ ນີ້ຍັງວ່າງ ຕັ້ງເຈົ້າເມືອງເຈົ້າແຂວງຍັງວ່າງ ຍັງວ່າງຫຼາຍທີ່ສຸດພີ່ນ້ອງ. ຕັ້ງຝ່າຍກະຊວງກະລາໂຫມກໍຍັງວ່າງ ຕັ້ງຝ່າຍເສດຖະກິດກໍຍັງວ່າງ ຕັ້ງຝ່າຍຕຳຫຼວດກໍຍັງວ່າງ ແຕ່ຍັງຫຼາຍໆວ່າງນະ. ເພາະສະນັ້ນຫັ້ນ ຖ້າຫາກພໍ່ແມ່ພີ່ນ້ອງຄົນລາວຢູ່ໃນປະເທດໃດກໍຕາມ ຖ້າວ່າຕົວເອງຍັງມີສາຍເລືອດລາວ ແລະ ຢາກເຂົ້າມາເປັນຄົນລາວ ແລະ ຢາກຈະພັດທະນາປະເທດລາວ ຢາກເຂົ້າກັບຄືນປະເທດລາວ ກໍເຂົ້າມາໃນ ຮ່ວມກັນໃນລັດຖະບານ Federal Government. ພະມ້າກໍມີ ພະມ້າກໍຫຼາຍ ຄົນລາວນະ ເຂົ້າມາຮ່ວມກັບພວກເຮົານີ້ ພະມ້ານະ ພະມ້າລາວນັ້ນ ທີ່ເຄີຍເປັນລາວຫຼົງໃນສະໄໝກ່ອນນະ ແລ້ວກໍຢາກຄືນປະເທດລາວ ຢາກກັບປະເທດລາວ ກັບມາໄດ້ຕອນນີ້ ກັບມາໄດ້ຕອນນີ້. ພວກທ່ານມີໂອກາດສູງ ໂອກາດສູງ ຄັນຖ້າພວກທ່ານເຂົ້າມາຮ່ວມກັບພວກເຮົາໃນຕອນນີ້ ຊ່ວຍກັນພັດທະນາ ຊ່ວຍກັນແກ້ໄຂບັນຫາລາວຂອງພວກເຮົາ ບໍ່ໃຫ້ແກວຍຶດໄປເປັນປະເທດເຂົາໃນອະນາຄົດ ບໍ່ໃຫ້ເຈັກຍຶດໄປປະເທດເຂົາ ຍຶດໄປເປັນປະເທດເຂົາໃນອະນາຄົດ. ກໍມີແຕ່ສອງປະເທດໃຫຍ່ໆຈະຍຶດປະເທດລາວນະ ຍຶດເອົາດິນລາວນະ ກໍມີແຕ່ຂະເໝນ ແກວ ຂະເໝນ ເອົາ ຂໍໂທດ ຂໍໂທດ ເຈັກກັບແກວເທົ່ານັ້ນ ທີ່ຈະຍຶດປະເທດລາວ ຍຶດເອົາແຜ່ນດິນສ່ວນໃດສ່ວນໜຶ່ງບໍ່ໄດ້ ເບິດກໍແມ່ນເຄິ່ງໜຶ່ງຂອງປະເທດແຫຼະ ຕ່ຳສຸດແຫຼະ ຕ້ອງເປັນຂອງເຈັກຂອງແກວແນ່ນອນ. ສະນັ້ນນະ ການຕໍ່ສູ້ ເຮົາຈະຕໍ່ສູ້ທາງດ້ານອາວຸດສົງຄາມບໍ່ໄດ້. ເຮົາຈະເຮັດສົງຄາມທາງຍຸດທະສາດບໍ່ໄດ້ ພີ່ນ້ອງ ບໍ່ໄດ້. ໂອເຄ ເຮົາຕ້ອງໃຊ້ການເມືອງເປັນຫຼັກ, ຕ້ອງໃຊ້ມະຫາອຳນາດເປັນຜູ້ຜັກດັນຊ່ອຍເຮົາໃນການປ່ຽນແປງ, ເພາະປະເທດລາວປະເທດນ້ອຍໆ. ອາເມລິການີ້ໄປເຮັດສົງຄາມຢູ່ຫວຽດນາມ, ບໍ່ໄດ້ໄປເຮັດສົງຄາມຢູ່ໃນປະເທດລາວໃດ. ຫຼາຍຄົນຄິດຜິດວ່າ ໂອ້ ອາເມລິກາໄປເຮັດສົງຄາມໃນປະເທດລາວ, ບໍ່ແມ່ນ. ອາເມລິການີ້ໄປເຮັດສົງຄາມກັບຫວຽດນາມ, ແຕ່ເປັນຫຍັງອາເມລິກາຈຶ່ງໄປຖິ້ມບອມໃສ່ປະເທດລາວ ຫຼາຍກວ່າຈະໄປຖິ້ມບອມໃສ່ປະເທດແກ້ວ? ເພາະມັນຈຳເປັນ ພີ່ນ້ອງ, ເພາະມັນຈຳເປັນ ເຂົາຈະໄປຖິ້ມໃສ່. ດຽວເຮົາຈະອະທິບາຍເພີ່ມເຕີມ. ສະບາຍດີທ່ານໄມໂຄ. ສະບາຍດີທ່ານ ດຣ. ວາລີ. Happy New Year ເໝິດທຸກຄົນ ທຸກຄອບທຸກຄົວເດີ. Happy New Year ທ່ານ ດຣ. ວາລີເດີ. ຜູ້ຂ້າກໍບໍ່ໄດ້ໂທໄປມື້ວານມື້ກ່ອນ ກໍວ່າແຕ່ໜາວ ມັນໜາວແລ້ວກໍນອນ ພາກັນພັກຜ່ອນ. ກໍຂໍສະແດງຄວາມຮັກແພງ ແລະ ທຸກໆທ່ານ ພໍ່ແມ່ພີ່ນ້ອງຊາວລາວເຮົາທີ່ສະດັບຮັບຟັງສາມເຫຼົ່າທະຫານກ້າ ວ່າພີ່ນ້ອງກ້າບໍ່ແມ່ນ ທ່ານວາລີອອກວ່າເປັນວັນສຸກ ຫຼັງຈາກປີໃໝ່ ວັນທີ 2 ແລ້ວນະ ກໍຫວັງວ່າພໍ່ແມ່ພີ່ນ້ອງຢູ່ທົ່ວໂລກນັ້ນກໍຄົງຊິ celebrate ກັນ ຫຼືວ່າປາຕີ້ຕ້ອນຮັບປີໃໝ່ ເຂົ້າມາປີໃໝ່ 2026 ນີ້ ກໍຄົງຈະມີຄວາມສຸກຄວາມຈະເລີນກັນທຸກໆຄົນ ທຸກໆທ່ານ ທຸກໆຄອບຄົວ. ແລ້ວກໍຂໍສະແດງຄວາມຮັກແພງນັບຖືມາຍັງທ່ານນາຍພົນໃຫຍ່ ຄືນາຍພົນທອງພູນ ສົມມາລາ ພ້ອມດ້ວຍຄອບຄົວຂອງເພິ່ນ ລູກເຕົ້າໝົດທຸກໆຄົນ ພ້ອມທັງຄະນະທີ່ປຶກສາທຸກໆຄົນ ທຸກໆທ່ານ ທຸກໆຄອບຄົວເດີ. ແລ້ວກໍພ້ອມທັງດ້ວຍສະມາຊິກທ່ານນຳຖອກນຳແທງທຸກໆຄົນ ທຸກໆຄອບຄົວ ຢູ່ທາງໄກທາງໃກ້ກໍແລ້ວແຕ່ ທີ່ເປັນສະມາຊິກຂອງສາມເຫຼົ່າທະຫານກ້າ ຫຼືວ່າພີ່ນ້ອງກ້າບໍ່ແມ່ນ. ໃນນາມຂ້າພະເຈົ້າ ແມ່ໂຂງ ສີສັດຕະນາກ ກໍຄືໂຄສົກລັດຖະບານຜູ້ໜຶ່ງ ກໍມື້ນີ້ກໍດີອົກດີໃຈໄດ້ເຫັນທ່ານວາລີອອກມາ ແລ້ວກໍນະໂຍບາຍທີ່ອອກມາຖະແຫຼງມື້ນີ້ ກໍເປັນນະໂຍບາຍທີ່ສຳຄັນທີ່ສຸດ ທີ່ພໍ່ແມ່ພີ່ນ້ອງຢູ່ທົ່ວທຸກມຸມໂລກ ພ້ອມທັງສາມເຫຼົ່າທະຫານກ້າ ສະມາຊິກສາມເຫຼົ່າທະຫານກ້າ ແລະ ພັກການເມືອງຕ່າງໆ ທີ່ໄດ້ສະດັບຮັບຟັງທີ່ຜ່ານມາ 5 ນາທີ 10 ນາທີນີ້ 15 ນາທີນີ້ ກໍຄົງຊິຫວັງວ່າຄົງຊິເຂົ້າໃຈເນາະ ເປັນປະໂຫຍດຢ່າງຍິ່ງໃນນະໂຍບາຍການຕໍ່ສູ້ຂອງສາມເຫຼົ່າທະຫານກ້າ ຫຼືວ່າພີ່ນ້ອງກັນແມ່ນນີ້ ທີ່ທ່ານວາລີໄດ້ຖະແຫຼງການມື້ນີ້ ມັນແຈ້ງຊັດເຈນທີ່ສຸດ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ແລະ ພັກການເມືອງທຸກໆພັກ ທຸກໆຝ່າຍ ແລະ ກໍຝ່າຍທີ່ຕໍ່ສູ້ທຸກໆຝ່າຍ ຢູ່ປະເທດໃດກໍແລ້ວແຕ່ ນ້ອງນຸ່ງລູກຫຼານກໍແລ້ວແຕ່ ໄດ້ຟັງໄດ້ຊົມແລ້ວກໍຄົງຊິເຂົ້າໃຈວ່າຊັດເຈນທີ່ສຸດ ນະໂຍບາຍຂອງສາມເຫຼົ່າທະຫານກ້າ ຫຼືວ່າພີ່ນ້ອງກັນແມ່ນ ເພິ່ນຊິເຮັດຫຍັງໃນຂັ້ນຕໍ່ໄປ ຕໍ່ໄປ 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 ຕໍ່ໄປນັ້ນ. ອັນນີ້ຄັນສຳລັບຂ້າພະເຈົ້ານີ້ຊັດເຈນທີ່ສຸດ ແລະ ກໍດີອົກດີໃຈ ນະໂຍບາຍ ຫຼືວ່າ organize ຂອງສາມເຫຼົ່າທະຫານກ້າ ຫຼືວ່າພີ່ນ້ອງກັນແມ່ນ ໄດ້ອອກຈາກປາກທ່ານ ດຣ. ວາລີ ຜູ້ນຳຂອງເຮົານີ້ຊັດເຈນທີ່ສຸດ ແລະ ກໍໃນອະນາຄົດຂ້າງໜ້ານີ້ ເພິ່ນກໍໄດ້ເວົ້າເລື່ອງຄວ່ຳບອກຄວ່ຳບາດ ຫຼືວ່າເລື່ອງຕັດການຊ່ວຍເຫຼືອນັ້ນ ຜ່ານມາ 10 ກວ່າປີນັ້ນ ມັນກໍເກີດຂຶ້ນຖືກຕ້ອງແລ້ວ ພໍ່ແມ່ພີ່ນ້ອງກໍຟັງໄປຟັງໄປ ເລື່ອງນີ້ເຮົາຊິໃຫ້ມັນທັນໃຈມື້ໜຶ່ງສອງມື້ນັ້ນ ມັນເປັນໄປບໍ່ໄດ້ ແມ່ນບໍ່ທ່ານ ດຣ. ວາລີ? ຖືກຕ້ອງ ຖືກຕ້ອງ. ເຮົາຕ້ອງໄປຕາມການເມືອງ ຕາມນະໂຍບາຍ ຕາມນະໂຍບາຍຂອງໂລກ ຕາມຜູ້ນຳສຳຄັນທີ່ສຸດກໍຄື President Trump ໃນຍຸກນີ້ແຫຼະ ຄືຜູ້ນຳທີ່ສຳຄັນທີ່ເຮົາມີຄວາມຫວັງໃນການຕໍ່ສູ້ ຢາກໃຫ້ບ້ານເມືອງ ປະເທດລາວເຮົາມີການປ່ຽນແປງນັ້ນ ກັບມາຫາສູ່ເສລີປະຊາທິປະໄຕທີ່ດີນັ້ນ ພໍ່ແມ່ພີ່ນ້ອງ ທີ່ຍັງເປັນທຳນັ້ນ ຖືກຕ້ອງຕາມກົດໝາຍນັ້ນ ກໍຄືເຮົາມີຄວາມຫວັງໃນເລື່ອງ President Trump ນີ້ແຫຼະ ພໍ່ແມ່ພີ່ນ້ອງ. ທີ່ຜ່ານໆມານັ້ນ ເຮົາກໍມີຄວາມຫວັງຢູ່ ຍຸກທຳອິດນັ້ນ ຈື່ໄດ້ບໍ່? ເພິ່ນກໍໄດ້ເສຍໄປ ຍຸກທີສອງເພິ່ນຂຶ້ນມານີ້ ເຮົາກໍຕ້ອງມີຄວາມຫວັງໄດ້ຕັ້ງ ເພາະວ່າເພິ່ນເຮັດວຽກໄວທີ່ສຸດ President Trump ນີ້ ເພິ່ນບໍ່ໄດ້ວ່າສອງພັກ ຄືວ່າ Democrat ແລ້ວກໍ Republican ຕ້ອງມີການໄຟກັນຫັ້ນ ເປັນເວລາ 2 ທິດ 3 ທິດ ຢູ່ໃນ Congress ນັ້ນ ໃນສະພາສູງນັ້ນ ບໍ່ ເພາະວ່ານະໂຍບາຍຂອງເພິ່ນນັ້ນ ເພິ່ນໄປໄວມາໄວ ເດັດດ່ຽວວ່າຜູ້ດຽວ ເພິ່ນຕັດສິນໃຈແລ້ວລົງວ່າຮຽບຮ້ອຍໂລດ. ອັນນີ້ນີ້ຂ້າພະເຈົ້າມັກເດີທ່ານ ດຣ. ວາລີ ທ່ານຜູ້ຊົມຜູ້ຟັງ. ຖືກຕ້ອງ ຖືກຕ້ອງ. ມັນການເມືອງອັນນີ້ມັນໄປໄດ້ໄວ ມັນບໍ່ເສຍເວລາ ແລ້ວເພິ່ນກໍຮູ້ຈັກກ່ອນເພິ່ນຊິເຮັດຫຍັງ ກ່ອນເພິ່ນຊິທຳຫຍັງລົງໄປນັ້ນ ເພິ່ນກໍບໍ່ແມ່ນເດັກນ້ອຍນະ ຄົນມີຄວາມຮູ້ພໍສົມຄວນ ເປັນນັກທຸລະກິດ ເປັນ President ສະໄໝໜຶ່ງມາແລ້ວ ເພິ່ນເຂົ້າໃຈດີວ່າເພິ່ນເປັນຫຍັງຄ່ອຍເຊັນຊັ້ນ ເພິ່ນເປັນຫຍັງຄ່ອຍແບນປະເທດລາວ ນີ້ຄືທ່ານ ດຣ. ວາລີ ໄດ້ອະທິບາຍໄປແລ້ວນັ້ນ ກໍຖືກຕ້ອງ ພໍ່ແມ່ພີ່ນ້ອງຄົງຊິອ່ານອອກແລະເຂົ້າໃຈເນາະ ອັນນີ້ນະ. ແລ້ວຕໍ່ໄປເພິ່ນຊິເຮັດຫຍັງເຮັດຫຍັງນັ້ນ ເຮົາກໍ ອັນນີ້ມັນກໍມີໂຄງການຢູ່ໃນສະໝອງຢູ່ໃນຫົວແລ້ວ ແລ້ວທ່ານ ດຣ. ວາລີ ເຮົາ ຜູ້ນຳເຮົາວ່າຊິເຮັດຫຍັງເຮັດຫຍັງນັ້ນ ແຕ່ຢູ່ໃນອັນນະໂຍບາຍ ຫຼືວ່າ organization ນັ້ນແມ່ນ ດຣ. ປາລີ ແຕ່ເຮົາກໍອະທິບາຍໄດ້ຫຼາຍບໍ່ຄັກ ເພາະວ່າອັນນີ້ມັນກໍແລ້ວແຕ່ທ່ານ President Trump ເພິ່ນມີອຳນາດວ່າຊັ້ນຊະ. ຂໍໃຫ້ພໍ່ແມ່ພີ່ນ້ອງເຂົ້າໃຈ. ຂ້າພະເຈົ້າກ່ອນທີ່ຈາກລາພໍ່ແມ່ພີ່ນ້ອງໄປນີ້ ຂ້າພະເຈົ້າກໍຂໍຢາກໃຫ້ຍົກອະທິບາຍຄຳສັ້ນໆ ໃຫ້ພໍ່ແມ່ພີ່ນ້ອງເຂົ້າໃຈງ່າຍ ເລື່ອງວ່າຄວ່ຳບາດ ຄວ່ຳບາດນີ້ແຫຼະ. ພໍ່ແມ່ພີ່ນ້ອງກໍຄົງຊິວ່າ ໂອ້ຍ ຄວ່ຳບາດກໍຄວ່ຳຊື່ໆ ເຮັດຫຍັງເຂົາບໍ່ໄດ້ດອກ ກໍຊິຄົງມີຄຳຕອບຢູ່ນີ້ ທ່ານ ດຣ. ລີ. ມີຫຼາຍພັກການເມືອງທີ່ເຂົາບໍ່ເຂົ້າໃຈຕົວນີ້ ແລ້ວກໍນັກສູ້ແດ່ ແລ້ວກໍລູກຫຼານຜູ້ທີ່ເກີດໃໝ່ໃຫຍ່ລຸນຢູ່ຕ່າງປະເທດ ແລ້ວຄວ່ຳບາດກໍຊິເຮັດຫຍັງເຂົາໄດ້ ວ່າຊັ້ນຊະ. ມັນເປັນໄປເທິງຈີນ ເຮົາໄປເທິງຣັດເຊຍຢູ່ນີ້ຫັ້ນນະ ເຮົາບໍ່ເດືອດຮ້ອນ ກໍຊິວ່າຈັ່ງຊັ້ນແຫຼະ. ອັນນີ້ຫັ້ນຜິດ ຜິດ ຄັນຜູ້ໃດເຂົ້າໃຈ ຫຼືວ່າພັກການເມືອງທ່ານໃດເຂົ້າໃຈກໍຜິດ ຄັນຍອມຂ້າມ ຈັ່ງຊັ້ນ ຂ້າພະເຈົ້າເຮັດໃຫ້ເປັນຜິດ. ແມ່ນລະ. ຜິດຫຍັງ ຂ້າພະເຈົ້າຊິອະທິບາຍໃຫ້ດີ ຟັງດຽວນີ້ແຫຼະ ຄຳຕອບງ່າຍໆ ບໍ່ຕ້ອງໄປຄິດຫຼາຍ ພໍ່ແມ່ພີ່ນ້ອງ. ຂ້າພະເຈົ້າຊິຕອບໃຫ້ດຽວນີ້ແຫຼະ. ຜິດຫຍັງວ່າຕິ ການຄວ່ຳບາດນີ້ ພໍ່ແມ່ພີ່ນ້ອງເຫັນບໍ່ ປະເທດອີຣານ ຈື່ໄດ້ບໍ່ ເປັນຕົວຢ່າງ ປະເທດອີຣານ ປະເທດມື້ວານນີ້ເຂົາກໍປະທ້ວງ ມື້ນີ້ກໍປະທ້ວງ ສອງສາມມື້ນີ້ປະທ້ວງແລ້ວ. ຫຼັງຈາກຄວ່ຳບາດມາໄດ້ ອີຣານເປັນຈັ່ງໃດ ພໍ່ແມ່ພີ່ນ້ອງຈື່ໄດ້ບໍ່? ຖືກສະຫະລັດອາເມລິກາເປັນສະຖານທີ່ນິວເຄລຍແຫຼະ ມັນໝົດ ເຫັນບໍ່? ສອງ ວ່າເປັນຫຍັງຄ່ອຍອາເມລິກາກ້າບອມໄດ້? ເພາະວ່າມັນມີນິວເຄລຍຢູ່ຫັ້ນ ມັນຊິຫວັງທຳລາຍກັນກັບອາເມລິກາທົ່ວໂລກນີ້ ຈະສ້າງສົງຄາມຄັ້ງທີສາມຂຶ້ນ. ແລ້ວກະຫຼັງຈາກຄວ່ຳບາດມາ ເສດຖະກິດອີຣານເປັນຈັ່ງໃດ? ໃຫ້ໄປເບິ່ງເງິນອີຣານ ເສດຖະກິດອີຣານດຽວນີ້ເງິນສ່ຳຄ້າຍໆກັບເຈ້ຍກະດາດ ຮ້າຍກວ່າເງິນ ຮ້າຍກວ່າປະເທດລາວກັບອັນຂະເໝນ ຫຼືວ່າກຳປູເຈຍໄປອີກ ຮ້າຍກວ່າເງິນອັນນັ້ນພະມ້າເຂົ້າໄປອີກ ຕົກຕ່ຳທີ່ສຸດ ເຟີ້ທີ່ສຸດ ເຫັນບໍ່? ຍ້ອນຫຍັງລະ? ຍ້ອນການຄວ່ຳບາດ. ຄຳວ່າຄວ່ຳບາດນີ້ ຂ້າພະເຈົ້າຊິອະທິບາຍເພີ່ມເຕີມໃຫ້ທ່ານ ດຣ. ລີ ຂໍໂທດຫຼາຍໆ. ເຊີນ ເຊີນ. ອາດຊິແມ່ນຫຼືບໍ່ແມ່ນເນາະ ການ ດຣ. ລີ ຈະໄດ້ອະທິບາຍເລື່ອງການຄວ່ຳບາດນີ້ ຄືມັນບໍ່ມີໃຫ້ເປີດຕະຫຼາດການຄ້າ ອອກກໍບໍ່ເປີດ ເຂົ້າກໍບໍ່ເປີດ ບໍ່ທຳທຸລະກິດທາງດ້ານການເງິນໃດ ປິດຕາຍເລີຍພີ່ນ້ອງ. ຄັນມັນປິດຕາຍແລ້ວ ໃຜເດືອດຮ້ອນເລີຍ? ຜູ້ຖືກຄວ່ຳບາດ ປະເທດທີ່ຖືກຄວ່ຳບາດ ລັດຖະບານທີ່ຖືກຄວ່ຳບາດ ອອກໄປໃສກໍບໍ່ໄດ້ ເຂົ້າໄປໃສກໍບໍ່ໄດ້ ທຳທຸລະກິດການເງິນກໍບໍ່ໄດ້ ຊິຝາກເງິນອອກຕ່າງປະເທດກໍບໍ່ໄດ້ ຊິເຊືອກເງິນອອກຕ່າງປະເທດກໍບໍ່ໄດ້. ນັ້ນຄືຄວາມລຳບາກ ນັ້ນຄືການຈະໄດ້ຮັບ ປະຊາຊົນຈະໄດ້ຮັບຄວາມອຶດຢາກຢາກແຄ້ນ ເງິນກໍຊິເຟີ້ ເສດຖະກິດຕົກຕ່ຳ ສິ່ງຂອງກໍແພງ ບໍ່ມີງານທຳ ແລະ ຕ່າງປະເທດທີ່ໄປລົງທຶນກໍຕ້ອງ ອັນນ່າ ເຂົາເອີ້ນວ່າປິດອັນນ່າ business ປິດໂຮງງານ ປິດທຸລະກິດ ແລ້ວໜີ ຫອບເງິນໜີ. ໃຜທຸກ ໃຜລຳບາກ ໃຜຍາກ ປະຊາຊົນ ຮອດລັດຖະບານ. ນີ້ກໍຄືຂະເໝນຖືກມາແລ້ວຄວ່ຳບາດ ເຫັນບໍ່? ອີຣານຖືກມາແລ້ວຄວ່ຳບາດ ເຫັນບໍ່? ຫຼາຍໆປະເທດ ລາວຖືກແບນແລ້ວ ຖືກແບນແບບຖາວອນແລ້ວ ພີ່ນ້ອງ ເລື່ອງວີຊານີ້ນະ. ບາດນີ້ອາດຊິຖືກຄວ່ຳບາດ ຖ້າຖືກຄວ່ຳບາດແລ້ວມັນຊິເປັນຈັ່ງໃດແລ້ວ? ແລ້ວບາດນີ້ພໍ່ແມ່ພີ່ນ້ອງໃຫ້ຕິດຕາມສະຖານີອັນນ່າ ຂ່າວໄທ ເຂົາວ່າຈັ່ງໃດ ຢູ່ທີ່ວ່າປະເທດລາວນີ້ ປະຊຸມກັນຊຸມື້ຢູ່ໃນສະພາ ຫາວິທີແທນຈາກຈີນ ຈາກໜີ້ຈີນ ຈາກໜີ້ຕ່າງປະເທດ ຈາກໜີ້ປະເທດໄທ ບໍ່ໃຊ່ນັ້ນແຫຼະ ແຕ່ອອກບໍ່ໄດ້ ຍ້ອນບໍ່ມີເງິນ ຍ້ອນເອົາເງິນໂຕນັ້ນໄປກິນໄປແດກ ໄປຄໍຣັບຊັນ ເຂົາເບິດ 30 ປີຜ່ານມາ ເງິນຂົມລະເບີດຄືກັນ ກູ້ເກັບລະເບີດຄືກັນ ເງິນຊ່ວຍເຫຼືອຕ່າງປະເທດທີ່ໄປຂໍທານປະເທດນັ້ນ ຂໍທານປະເທດນີ້ ມາກິນມາແດກຫັ້ນນະ ຂໍໂທດເນາະ ມັນກໍເໝືອນຄັນເພິ່ນໄປແລ້ວ ເຂົາຍັງຊິເອົາເລື່ອງເຂົາ ເອົາເລື່ອງໂຕນັ້ນມາດູເຈົ້າໄປ ເຈົ້າມີໂຄງການເຊັນລັກອອກໄປ 17 ຂໍ້ ມັນວ່າ 17 ຂໍ້ຂອງພະເຈົ້າ ມັນຊິເອົາໄປເຮັດນັ້ນເຮັດນີ້ ໂຮງຮຽນກໍຍັງຝາຂາດໆຢູ່ ແມ່ນບໍ່? ຢາກໍຍັງບໍ່ມີກິນມີໃຊ້ຢູ່ ປະເທດກໍຍັງທຸກຢູ່ ຫົນທາງກໍຍັງເປັນຢູ່ ເອົາໄປໃສ? ແຕ່ເຈົ້າສະເໜີວ່າເຈົ້າຢາກໄດ້ເງິນ ເຈົ້າຮັບເອົາແລ້ວ ມັນຜິດຂໍ້ສັນຍາໂຕນີ້ ແລ້ວບາດນີ້ເຂົາຊິຄວ່ຳບາດໄດ້ໃດ໋ ທ່ານ ດຣ. ລີ ແມ່ນ ພີ່ນ້ອງ ອັນນີ້ແຫຼະຕໍ່ໄປມັນຈະເກີດຂຶ້ນ ອັນນີ້ກໍຂໍໃຫ້ພີ່ນ້ອງຕິດຕາມກັນໄປເນາະ ວ່າມັນຊິເກີດຂຶ້ນໄດ້ຫຼືບໍ່ເກີດ ຖ້າເກີດຂຶ້ນໄດ້ແລ້ວແຮ່ງດີ ດີໃຜ? ກໍດີຍ້ອນນັກຕໍ່ສູ້ເຮົານີ້ ດີຍ້ອນພັກສາມໜຸ່ມທະຫານ ການລົງຟຣີ ລັກລອບເຮັດຖືກຕ້ອງຕາມນະໂຍບາຍ ຈາກກະນາຍ ທີ່ເຮົາໄດ້ຕໍ່ສູ້ກັນມາ 10 ກວ່າປີນີ້ ແມ່ນລະ ແລ້ວມັນກໍເປັນຄວາມຫວັງທີ່ເຮົາຕໍ່ສູ້ກັນນີ້ ພໍ່ແມ່ພີ່ນ້ອງ ຫຼາຍພັກກໍຕໍ່ສູ້ກັນຢູ່ ອັນນີ້ກໍເຫັນອົກເຫັນໃຈ ແຕ່ມັນບໍ່ໄປຖືກທິດຖືກທາງ ຄືຂ້າພະເຈົ້າໄດ້ເວົ້ານີ້ແຫຼະ ມັນບໍ່ໄດ້ໄປອ້າງປີ້ກັນ ເພາະສະນັ້ນແຫຼະ ເຖິງເວລານັ້ນ ຄັນມັນເຂົ້າກັນໄດ້ ມັນກໍເປັນລັດຖະບານໄດ້ແຮ່ງດີ ຂ້າພະເຈົ້າວ່າ ຄືທ່ານ ດຣ. ລີ ວ່ານີ້ແຫຼະ ລາວໃນ ລາວນອກ ລາວວຽງຈັນ ໃສກໍແລ້ວແຕ່ ລາວ ຫຼືວ່າອີສານເຮົາກໍແລ້ວແຕ່ ໜ້າທີ່ມັນຍັງວ່າງຢູ່ຫຼາຍ ທ່ານ ດຣ. ລີ ເພາະສະນັ້ນ ເຮົາເຂົ້າຮ່ວມກັນເປັນລັດຖະບານແລ້ວ ເປັນລັດຖະບານທີ່ຍິ່ງໃຫຍ່ ຕັ້ງໂດຍໃຫຍ່ແລ້ວ ບາດນີ້ເວລາບ້ານເມືອງ ກະສັບກະສາຍ ຖືກຂູດບາດໄປແລ້ວ ແຕກຄືຂະເໝນແລ້ວ ມັນໃກ້ໆຂະເໝນເຂີນ ໃກ້ໆແຕກແລ້ວ ເປັນສອງຝ່າຍສາມຝ່າຍແລ້ວ ລັດຖະບານທີ່ເຂົາຈະເຂົ້າຖືກຕ້ອງຕາມກົດໝາຍໃນສະຫະລັດອາເມລິກາ ທີ່ເຂົາຈະເຂົ້າໄປຕັ້ງລັດຖະບານໃນປະເທດລາວນີ້ ຈະແມ່ນໃຜ? ມັນກໍຕ້ອງເປັນລັດຖະບານທີ່ຖືກຕ້ອງຕາມກົດໝາຍ ກໍຄືໃຜ? ກໍຄືຜູ້ນຳພັກແມ່ນນີ້ແຫຼະ ງ່າຍໆເລີຍນະ. ແມ່ນແລ້ວ ຖືກຕ້ອງເປັນວິທີ ແມ່ນແລ້ວ ອັນນີ້ຂ້າພະເຈົ້າວ່າບໍ່ຜິດ ຖືກຕ້ອງ. ເພາະສະນັ້ນ ໃຫ້ພໍ່ແມ່ພີ່ນ້ອງດີໃຈ ແລ້ວກໍເຂົ້າໄປມາຊ່ວຍກັນ ຮ່ວມມືກັນເຂົ້າມາເປັນສະມາຊິກ ເປັນລັດຖະບານອັນດີທີ່ສຸດ ຄືທ່ານ ດຣ. ວາລິນ ໄດ້ຖະແຫຼງການ 4-5 ນາທີນີ້ ຂ້າພະເຈົ້າກໍດີຫຼາຍ ຖືກຫຼາຍ ແຈ້ງແຈ້ງຊັດເຈນມາໃໝ່ນີ້ ກໍບໍ່ມີຫຍັງ. ສຸດທ້າຍນີ້ກໍຂໍອວຍພົນໃຫ້ພໍ່ແມ່ພີ່ນ້ອງ ຈົ່ງສຸກສັນໃນດ້ານປີໃໝ່ທີ່ເຂົ້າມານີ້ ໃຫ້ພໍ່ແມ່ພີ່ນ້ອງທຸກໆຄົນ ທຸກໆທ່ານທີ່ໄດ້ມາຮັບຊົມຮັບຟັງນີ້ ກໍຂໍໃຫ້ເກັບໄປຄິດພິຈາລະນາ ແລ້ວສຸດທ້າຍນີ້ກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີຄວາມສຸກຄວາມຈະເລີນ ປີໃໝ່ເຂົ້າມາ 2026 ເກີດມາ 2 ມື້ນີ້ກໍວັນທີ 2 ແລ້ວເນາະ. ຂໍຂອບຄຸນ ຂອບໃຈທ່ານຜູ້ຊົມທີ່ເຂົ້າມາຊົມມາຟັງ ຂອບໃຈທ່ານ ດຣ. ປະລິນ ຫຼາຍໆ. ຂອບໃຈ ຂອບໃຈ ຂອບໃຈທ່ານໄມຄົງ. ນີ້ແຫຼະພີ່ນ້ອງ ການທຳງານຂອງລັດຖະບານຝ່າຍຂວາ ການນຳພາຂອງ Free Lao Government ກໍເພື່ອຢາກຈະເຫັນການປ່ຽນແປງໄວເທົ່າທີ່ຈະໄວໄດ້ ແລະ ມັນກໍເກີດຂຶ້ນມາລະ ເພາະ 50 ປີຜ່ານໄປນີ້ ບັນຫາເລື່ອງນີ້ບໍ່ເຄີຍເກີດຂຶ້ນຢູ່ໃນປະເທດລາວ. ປະເທດລາວນີ້ມີແຕ່ລ່ຳລວຍໄປເລື້ອຍໆ. ຕັ້ງແຕ່ 2016 ເລີ່ມຕົ້ນຈາກການເຄື່ອນໄຫວຂອງສາມເຫຼົ່າທັບທະຫານກ້າໃນເມື່ອກ່ອນ, ຂ້າພະເຈົ້າໄດ້ຂຽນຈົດໝາຍເຂົ້າໄປເຖິງ Ambassador Diana ປະຈຳລາວໃນຍຸກນັ້ນ, ອະທິບາຍເລື່ອງການປະສານງານລະຫວ່າງ Ambassador ກັບລັດຖະບານ ສປປ ລາວ. Ambassador ຕ້ອງສັດຊື່ຕໍ່ອາເມລິກາ, ບໍ່ແມ່ນຈະໄປຮັບໃຊ້ລັດຖະບານ ສປປ ລາວ. ຂ້າພະເຈົ້າເວົ້າປານນັ້ນແຫຼະກັບ Ambassador Diana ນະ ແລ້ວກໍຫ້າມບໍ່ໃຫ້ Ambassador ນີ້ວິ່ງເຕັ້ນຫາຕົ້ນທຶນ ຢືມເງິນບ່ອນນັ້ນບ່ອນນີ້ໃຫ້ລັດຖະບານ ສປປ ລາວ. ລາວກໍຕົກລົງລາວບໍ່ເຮັດ. ຕັ້ງແຕ່ Ambassador Diana ຢູ່ໃນຫັ້ນ ລາວບໍ່ເຮັດແມ້ແຕ່ຂໍ້ໜຶ່ງ ແລະ ລັດຖະບານລາວກໍບໍ່ໄດ້ເງິນ. 3 ປີເຕັມໆ ລັດຖະບານລາວບໍ່ໄດ້ເງິນ. ລັດຖະບານລາວຈຶ່ງຂໍປ່ຽນ Ambassador ຄົນໃໝ່ ວ່າລະ ຈັ່ງໄດ້ Peter ເຂົ້າໄປ. Peter ເຂົ້າໄປນີ້ ມື້ທີແລກ ເດືອນທີແລກ Peter ເຂົ້າໄປນີ້ Peter ໄດ້ນຳເອົາລົດ Land Cruiser ສີ່ຄັນເຂົ້າໄປ ເປັນຂອງຂວັນໃຫ້ລັດຖະບານ ສປປ ລາວ. ເຫັນບໍ່ພີ່ນ້ອງ? ນັ້ນຄືການຮັບໃຊ້ລັດຖະບານ ສປປ ລາວ. ໂອເຄ ເຊິ່ງມັນຜິດຕາມກົດໝາຍຂອງອາເມລິກາ. ໂອເຄ ແຕ່ເຮົາເວົ້າໄດ້ ພີ່ນ້ອງ ເຮົາເວົ້າໄດ້ ແຕ່ມັນບໍ່ effect ມັນບໍ່ເປັນ ມັນບໍ່ສັກສິດ. ຖ້າ Ambassador ຈະເລືອກຝ່າຍ ເອົາກົດໝາຍເປັນຫຼັກ ບໍ່ຕ້ອງຍອມເປັນລູກແຫຼ້ງຕີນມືຂອງລັດຖະບານຂຸນແກ້ວແດງນັ້ນ ບໍ່ຕ້ອງຂໍຫຍັງໃຫ້ເຂົາ ແມ່ນບໍ່? ລາວກໍຈະດີ້ນລົນ ລາວກໍຈະບໍ່ມີການຊ່ວຍເຫຼືອເຂົ້າໃນປະເທດລາວ ມັນກໍຈະດີ້ນລົນ. ແຕ່ມັນອຳນວຍ ພີ່ນ້ອງ ການອຳນວຍຈາກທູດອາເມລິກັນປະຈຳລາວນີ້ ເຂົາຫາສູ່ສິ່ງທຸກຢ່າງເຂົ້າໃຫ້ເຂົາເຈົ້າ. ຖ້າໃຜບໍ່ທຳງານໃຫ້ເຂົາ ບໍ່ຫາເງິນເຂົ້າໃຫ້ເຂົາ ເຂົາກໍເນລະເທດອອກໄປ ຫຼືບໍ່ດັ່ງນັ້ນເຂົາກໍຫາຍສາບສູນ ຄື ດຣ. ສົມບັດ. ເຫັນບໍ່? ເຫັນບໍ່ພີ່ນ້ອງ? ເມື່ອລາວບໍ່ຍອມເຊັນຕໍ່ເງິນໃຫ້ລັດຖະບານ ສປປ ລາວ ເງິນທີ່ໄດ້ມາຈາກການຊ່ວຍເຫຼືອຈາກອົງການສະຫະປະຊາຊາດ ນັ້ນຄືເຫດຜົນທີ່ລາວຫາຍສາບສູນ ສົມບັດ ສົມພອນ ເພາະລາວບໍ່ sign ລາວບໍ່ເຊັນ document ທີ່ຈະຕໍ່ຕົ້ນທຶນທີ່ເຂົ້າໄປໃນປະເທດລາວ ເພາະລາວບໍ່ຍອມເຊັນໃຫ້ ເພາະລາວຕ້ອງການຢາກກຳເງິນກ້ອນນັ້ນເອງ ເພາະລາວຈະໄປພັດທະນາຊົນນະບົດ ລາວຈະໄປພັດທະນາໂຮງຮຽນ ລາວຈະໄປພັດທະນາຊົນນະບົດ ເອົານ້ຳເຂົ້າໄປ ເອົາໂຊເລີເຂົ້າໄປ ໃນເງິນຈຳນວນນັ້ນນະ ແຕ່ມັນເປັນການຂັດນະໂຍບາຍຂອງພັກ ຈຳເປັນເຂົາຕ້ອງຕັດໄຟແຕ່ຕົ້ນລົມ. ໂອເຄ ນີ້ສິ່ງທີ່ເຮົາບໍ່ຢາກໃຫ້ມັນເກີດຂຶ້ນກັບຄົນລາວ ຫຼືວ່າຄົນຕ່າງຊາດທີ່ເຂົ້າໄປໃນລາວ. ຂ້າພະເຈົ້າຈຶ່ງໄດ້ຂຽນໃບລາຍງານເຂົ້າໄປຮອດອົດສະຕາລີພຸ້ນ ກ່ຽວກັບເລື່ອງລາວເງິນທຸກບາດທຸກສະຕາງທີ່ອົດສະຕາລີເອົາເຂົ້າໄປຊ່ວຍເຫຼືອການສຶກສາໃນປະເທດລາວນັ້ນ ມັນບໍ່ເກີດຜົນ. ການຊ່ວຍເຫຼືອຈາກປະເທດລາວຈຶ່ງຫຼຸດຜ່ອນລົງ, ເລື່ອງການສຶກສາຫຼຸດຜ່ອນລົງ, ປັດຈຸບັນນີ້ຈົນບໍ່ມີແລ້ວ, ອົດສະຕາລີບໍ່ຊ່ອຍລະ, ບໍ່ຊ່ອຍໃນການສຶກສາລາວແລ້ວ. ທຸກຢ່າງຈັ່ງເຫັນວ່າປະເທດລາວນັ້ນ ມີປ່າ ມີອັນນັ້ນ ໂຮງຮຽນຮ້າງ, ໂຕະຮ້າງ, ກະດານຮ້າງ ທຸກວັນນີ້ນະ ເພາະບໍ່ມີເງິນເຂົ້າໄປ. ບໍ່ມີເງິນເຂົ້າໄປ ພີ່ນ້ອງຕ້ອງໃຫ້ເຂົ້າໃຈ ຫຼືເມືອງບໍ່ມີເຂົ້າໃຈ ບໍ່ມີເຂົ້າໄປ ເຮັດຈັ່ງໃດບັດນີ້? ລັດຖະບານຮຸ່ນແກ້ວແດງນີ້ ກໍຕ້ອງໄດ້ຂູດຮີດພໍ່ແມ່ພີ່ນ້ອງປະຊາຊົນຄົນລາວ ຜູ້ທີ່ເປັນພໍ່ ຜູ້ທີ່ເປັນແມ່ຂອງນັກຮຽນນັກສຶກສານັ້ນ ຕ້ອງໄດ້ເອົາເງິນເຂົ້າໄປບໍລິຈາກຕໍ່ອົງການສຶກສາ ແລ້ວກໍຕ້ອງໄດ້ເກັບພາສີຈາກ ອັນນ່າ ນັກຮຽນນັກສຶກສາ ແລ້ວກໍຕ້ອງໃຫ້ນັກຮຽນນັກສຶກສານັ້ນກັບພໍ່ກັບແມ່ນັ້ນ ຕ້ອງໄປທຳຄວາມສະອາດເອງຢູ່ໃນໂຮງຮຽນ ຢູ່ໃນຕົວເມືອງວຽງຈັນ ຫຼືຕົວເມືອງໃຫຍ່ໆ ເພາະບໍ່ມີທຶນ. ພີ່ນ້ອງຕ້ອງໃຫ້ເຂົ້າໃຈ ເປັນຫຍັງເຮົາຈຶ່ງອອກມາເວົ້າ ເປັນຫຍັງເຮົາຈຶ່ງອອກມາວາງ ໃຫ້ຄວາມຮູ້ຄວາມຫຼັກ ເພາະເຮົາເຫັນແລ້ວວ່າເສັ້ນທາງໃນການທີ່ຈະປ່ຽນແປງປະເທດລາວນີ້ ໃຫ້ມັນໄດ້ 50 ປີຜ່ານໄປນີ້ ມັນເບິດເວລາແລ້ວພີ່ນ້ອງ. ທະຫານກ້າ ຫຼືວ່າພີລາໂກເມັດນີ້ຂຶ້ນມານີ້ແຄ່ແຕ່ 10 ກວ່າປີ ເຮົາເຮັດໄດ້. ຕໍ່ໄປຈະເປັນການຄວ່ຳບາດ. ການຄວ່ຳບາດນີ້ ບໍ່ມີປະເທດໃດຈະເຂົ້າໄປທຳທຸລະກິດກັບປະເທດລາວໄດ້. ຄຳວ່າຄວ່ຳບາດ ໂອເຄ ແລະປະເທດລາວຈະເອົາຫຍັງມາລ້ຽງດູ? ເອົາຫຍັງມາເສຍຄ່າເງິນເດືອນ ອັນນັ້ນ ຜູ້ແທນລາຊະດອນ? ເອົາເງິນໃສມາໃຫ້ ມາເສຍຄ່າທະຫານ? ເອົາເງິນໃສມາໃຫ້ເງິນເດືອນນາຍຄູ? ເອົາເງິນໃສມາໃຫ້ເງິນເດືອນພໍ່ບ້ານຕາແສງຫຍັງຕ່າງໆ ຄະນະອົງການຕ່າງໆ? ບໍ່ມີ. ຖ້າບໍ່ມີແລ້ວ ມັນຍັງ ມັນຈະເກີດຂຶ້ນພີ່ນ້ອງ ກໍຂຶ້ນກັບພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດວ່າ ຈະເລືອກພັກເລືອກຝ່າຍໄດ້ແລ້ວບໍ່ ຫຼືວ່າຍັງ? ຖ້າເລືອກເສລີປະຊາທິປະໄຕ ກໍຄືລັດຖະບານລາຊະອານາຈັກລາວພາຍຂວາ ເໝືອນກັບທອງລຸນມັນປະກາດໃນວັນທີ 2 ທັນວາ 75 ນັ້ນ. ມັນບອກວ່າມັນປາບປາມລັດຖະບານພາຍຂວາຈົນໝົດສິ້ນ. ມັນເວົ້າເຕັມປາກເຕັມຄໍມັນ ແລ້ວມັນຍຶດອຳນາດມາ 50 ປີ. ຄຳວ່າຍຶດອຳນາດນີ້ຄືການກົດຂີ່ຂົ່ມເຫງ. ຟັງໃຫ້ດີໆ ພີ່ນ້ອງປະຊາລາວນະ, ຍຶດອຳນາດນີ້ຄືການໜີບເຕັງ, ຄືການກົດຂີ່. ຄຳວ່າຍຶດອຳນາດ ໂອເຄ ທອງລຸນມັນຍັງເວົ້າໄດ້ເຕັມປາກ, ແຕ່ຄົນລາວບໍ່ເຄີຍເອົາໄປເກັບໃສ່ໃຈວ່າ ໂອ້ ການຍຶດອຳນາດນີ້ຄວາມໝາຍວ່າຈັ່ງໃດ? ໄປເຫັນດີເຫັນງາມກັບມັນເບິດ, ບໍ່ເຂົ້າໃຈຄວາມໝາຍຂອງມັນວ່າຍຶດອຳນາດ. ທອງລຸນມັນກໍບໍ່ຮູ້ຈັກວ່າຍຶດອຳນາດແປວ່າຫຍັງ, ມັນບໍ່ຮູ້ຊ້ຳ. ມັນບໍ່ຈັກຄວາມໝາຍຊ້ຳວ່າຍຶດອຳນາດນະ, ມັນຈຶ່ງຫຼົງປາກອອກມາເວົ້າວ່າຍຶດອຳນາດ. ຄຳວ່າຍຶດອຳນາດນີ້ ມັນຜິດກົດໝາຍສາກົນ ພີ່ນ້ອງ, ມັນຜິດກົດໝາຍສາກົນ. ແຕ່ເຮົາມີຫຼັກຖານໄວ້ແລ້ວ, ມີຫຼັກຖານໄວ້ແລ້ວວ່າລັດຖະບານປັດຈຸບັນນີ້ເປັນລັດຖະບານທີ່ໄດ້ມາຈາກການຍຶດອຳນາດ. ບໍ່ໄດ້ມາຈາກການຮຽກຮ້ອງຂອງປະຊາຊົນ ຫຼືວ່າການພໍໃຈຂອງປະຊາຊົນ, ແມ່ນໄດ້ມາໂດຍການຍຶດອຳນາດ. ໃຫ້ເຂົ້າໃຈ. ປັດຈຸບັນນີ້ຂ້າພະເຈົ້າເປັນຫ່ວງຢ່າງດຽວ ຄືການສະມາຊິກ, ຄືການຮັບສະມາຊິກ, ຄືການທີ່ຈະມີສະມາຊິກຂອງສະພານີ້ໃຫ້ມັນພຽງພໍ. ສຳຄັນ, ໂຕນີ້ສຳຄັນທີ່ສຸດ. ຂ້າພະເຈົ້າຈຶ່ງປະກາດໄປເຖິງລາວວຽງຈັນ, ລາວພະມ້າ, ລາວຫຼົງພະມ້າ, ລາວອີສານ ທີ່ມີສາຍເລືອດເນື້ອເປັນຂອງຄົນລາວນີ້ ເຂົ້າມາລວມໃນລັດຖະບານພັດຖິ່ນພາຍຂວາຂອງລັດຖະບານຝ່າຍວຽງຈັນນີ້ໄດ້ ໂດຍຜ່ານທາງເວັບໄຊ, ຜ່ານທາງອີເມວ ຕິດຕໍ່ເຂົ້າມາພີ່ນ້ອງ, ສົ່ງບັດສົ່ງຮູບເຂົ້າມາ. ໃຫ້ເປັນຮູບເປັນຮ່າງ ແລະ ສຳຄັນໄປກວ່ານັ້ນ ຢູ່ໃນ family ຂອງສາມເຫຼົ່າທະຫານກ້ານີ້ນະ ຢູ່ໃນຄອບຄົວຂອງສາມເຫຼົ່າທະຫານກ້ານີ້ນະ ເຮົາຈະໃຫ້ໄດ້ທຸກຄອບຄົວ ລູກເຕົ້າຂອງແຕ່ລະທ່ານນັ້ນນະ ໃຫ້ສະໝັກເຂົ້າມາເປັນຜູ້ແທນລາຊະດອນ ເປັນ ສສ ສວ ເຂົາຮ້ອງວ່າບັນຊີລາຍຊື່ member list ນະ ບັນຊີລາຍຊື່. ພວກທ່ານບໍ່ໄດ້ທຳງານ ແມ່ນຂ້າພະເຈົ້າ ພ້ອມດ້ວຍອາວຸໂສຕ່າງໆ ເປັນຜູ້ທຳງານ. ລູກຫຼານຂອງພວກທ່ານນະ ມີແຕ່ເອົາເຂົ້າມາເປັນລັດຖະບານບັນຊີລາຍຊື່ເທົ່ານັ້ນ. ຖ້າສົມມຸດວ່າມີການປ່ຽນແປງໃນປະເທດລາວໃນປີໜ້າປີໃນຈັ່ງຊີ້ ຖ້າສົມມຸດວ່າເຮົາໄດ້ເຂົ້າໄປໃນປະເທດລາວ ແລະ ໄດ້ເປັນລັດຖະບານໂດຍມີສະຫະປະຊາຊາດຢູ່ເບື້ອງຫຼັງນີ້ ເຮົາຈະເອົາຄົນມາແຕ່ໃສ ມານັ່ງຢູ່ໃນສະພາຕ່າງໆ ໃນເມື່ອຄົນເຮົາບໍ່ພໍ? ອັນນີ້ເວົ້າຈຸດອ່ອນເດ້ນີ້ ເວົ້າຈຸດອ່ອນໃຫ້ລັດສັດຕູມັນຮູ້ຈັກ. ເວລາຄົນມັນຮູ້ຈັກວ່າເຮົາບໍ່ມີຄົນພໍ, ຖ້າເຮົາບໍ່ເວົ້າຜ່ານລາຍການ ຄົນກໍບໍ່ຮູ້ຈັກ. ເຮົາພະຍາຍາມປິດບັງມາຕະຫຼອດ, ແຕ່ມັນບໍ່ມີນຳເບີເພີ່ມຂຶ້ນຈັກເທື່ອ. ມັນຢູ່ສ່ຳເກົ່າ ຫຼືມັນຈະຫຼຸດລົງນະ. ດັ່ງນັ້ນລະ ຂ້າພະເຈົ້າຈຶ່ງເວົ້າໄປທາງຜ່ານອອກອາກາດໃຫ້ທຸກໆສາຍເລືອດລາວທີ່ໄດ້ຢູ່ທຸກປະເທດ, ຈະຢູ່ຈີນບໍ ຢູ່ໃສກໍຕາມ, ອົດສະຕາລີ, ຝຣັ່ງເສດ ແລ້ວແຕ່, ການາດາ, ອາເຈນຕີນາ, ທຸກໆປະເທດສະໝັກເຂົ້າມາພີ່ນ້ອງ. ພາສາອັງກິດເປັນພາສາກາງຂອງໂລກ. ພວກທ່ານເຂົ້າມາໄດ້, ເຂົ້າມາທາງເວັບໄຊ. ພວກທ່ານເຂົ້າມາທາງໂທລະສັບບໍ່ໄດ້, ເຂົ້າມາທາງເວັບໄຊ. ການຕິດຕໍ່ພົວພັນເຂົ້າມາທາງເວັບໄຊເຂົ້າມາ. ຂ້າພະເຈົ້າເຂົ້າເຊັກເບິ່ງ ຂ້າພະເຈົ້າກໍເຫັນ. ແລ້ວກໍມີການຕິດຕໍ່ສົ່ງບັດສົ່ງເບີເຂົ້າມາ. ມັນເຖິງເວລາທີ່ເຮົາຈະເອົາຈິງເອົາຈັງພີ່ນ້ອງ. ເຮົາປະກາດຂະໜາດນີ້ແລ້ວ ພວກທ່ານບໍ່ເຊື່ອກໍບໍ່ຈັກຊິວ່າແລ້ວນະ. ໃນການທຳງານຂອງພວກເຮົານີ້ ເປັນຂັ້ນເປັນຕອນໄປ. ບໍ່ແມ່ນວ່າເຮົາຈະເວົ້າກ່ອນເວລາ 15 ປີແລ້ວທະຫານກ້າອອກມານີ້. ແຕ່ລະປີເຮົາມີການປັບປຸງ ແລະ ແກ້ໄຂໂຄງການຕ່າງໆ ເພື່ອຈະໃຫ້ມັນເຂົ້າເຖິງອົງການສາກົນ. ດຽວນີ້ເຮົາຢູ່ໃນປະເທດອາເມລິກາ, ເຮົາມີໜັງສືຄົບ, ມີລາຍຊອກລາຍເຊັນຄົບ ຢູ່ໃນສະຫະລັດອາເມລິການີ້ ເພິ່ນຈຶ່ງຮັບຮູ້ເຮົານີ້ເປັນລັດຖະບານພັກຖິ່ນເປັນທາງການ. ແລະ ພວກທ່ານຈະປ່ອຍໃຫ້ມັນເປັນແບບນີ້ຕະຫຼອດໄປບໍ? ໃນເມື່ອວ່າເຮົາມີແລ້ວ ເຮົາບໍ່ຂະຫຍາຍບໍ? ເຮົາຕ້ອງຂະຫຍາຍພີ່ນ້ອງ. ຮຽກຮ້ອງໄປເຖິງລາວທີ່ຢູ່ຕ່າງແດນ ທຸກໆແດນ ທຸກໆປະເທດນະ ໃຫ້ເຂົ້າມາລວມໃນລັດຖະບານລາຊະອານາຈັກລາວຂອງ Free Lao Government ນີ້ ເພື່ອຈະນຳເອົາໄປສະເໜີຕໍ່ອົງການສາກົນວ່າ ລັດຖະບານຝ່າຍຂົວບໍ່ທັນໄດ້ຖືກດັບສູນເໝືອນກັບທອງລຸນ ສີສຸລິດ ມັນເວົ້າ. ພວກເຮົາຍັງມີອຳນາດເທົ່າທຽມກັບລັດຖະບານຮຸ່ນແກ້ວຢູ່ໃນປັດຈຸບັນນີ້ ທີ່ເຮົາຖືສົນທິສັນຍາວຽງຈັນນີ້ໄວ້ເປັນຫຼັກ. ສົນທິສັນຍາ 1973 ວັນທີ 21 ກຸມພານີ້ເປັນຫຼັກ. ເຮົາມີສິດເຕັມຮ້ອຍຢູ່ໃນສົນທິສັນຍາ ວ່າເຮົາຍັງເປັນເຈົ້າຂອງປະເທດຢູ່ ພີ່ນ້ອງ, ແຕ່ເຮົາຈະໃຊ້ທຸກຢ່າງໃຫ້ມັນຖືກຕ້ອງຕາມກົດໝາຍສາກົນ. ເຮົາບໍ່ໄດ້ເຮັດໃຫ້ມັນຜິດແຜນຂອງສາກົນ. ຈະເຂົ້າປະເທດລາວນີ້ ໃຫ້ມີອົງການສະຫະປະຊາຊາດແບັກອັບ ໃຫ້ເປັນຮູບເປັນຮ່າງນະ. ແຕ່ໃນປັດຈຸບັນນີ້ ເຮົາມາເວົ້າເລື່ອງການສະໝັກເຂົ້າມາເປັນສະມາຊິກກ່ອນນະ. ຂ້າພະເຈົ້າໄດ້ກັອບປີ້ຟອມໃໝ່ແລ້ວ ເປັນພາສາອັງກິດ ຈະສົ່ງໃຫ້ສະມາຊິກຂອງສາມເຫຼົ່າທະຫານກ້ານີ້ທຸກທ່ານ ລວມ ສົ່ງໄປກັບໃບຕໍ່ອາຍຸໃນການເປັນສະມາຊິກຂອງສາມເຫຼົ່າທະຫານກ້າເນາະ ເປັນພາສາອັງກິດທັງໝົດພີ່ນ້ອງ. ເພາະວ່າພາສາລາວນີ້ ເບິ່ງຢ່າງໜຶ່ງຢູ່ໃນອາເມລິກາເຮົານີ້ ມັນບໍ່ຢາກເປັນ professional ພໍເທົ່າໃດ, ຄຳເວົ້າມັນກໍບໍ່ສັກສິດພໍເທົ່າໃດ. ຖ້າເຮົາຂຽນເປັນພາສາອັງກິດໄປນີ້ ທຸກຄົນອ່ານໄດ້ ແລະ ເຂົ້າໃຈງ່າຍກວ່າພາສາລາວອີກ ເວົ້າງ່າຍໆຊະ. ເພາະເຮົາເຮັດໃຫ້ມັນງ່າຍ ແລ້ວມັນກໍສັ້ນ ມັນບໍ່ລອງ ແຖວບໍ່ຍາວ ແຖວສັ້ນໆ ສອງສາມແຖວເທົ່ານັ້ນ ແຕ່ມີຄວາມໝາຍເລິກເຊິ່ງ. ຂ້າພະເຈົ້າເລີ່ມສົ່ງໄປແລ້ວມື້ນີ້ນະ 20 ກວ່າສະບັບມື້ນີ້ນະ ປະມານ 30 ສະບັບນີ້ລະໃນມື້ນີ້ນະ. ໂອເຄ ເພາະວ່າເຮົາກໍຕ້ອງໃຊ້ເວລາ ເພາະວ່າຄົນທຳງານບໍ່ພຽງພໍ. ແຕ່ສຳຄັນພີ່ນ້ອງ ສຳຄັນ ເພາະວ່າທຸກຢ່າງມັນກໍແພງເບິດແລ້ວດຽວນີ້ນະ. ໂອເຄ ຊອງຈົດໝາຍນີ້ ບລັອກໜຶ່ງກໍເກືອບ 50 ດອນລະ ບລັອກໜຶ່ງ. ໂອເຄ ມັນບໍ່ແມ່ນ 20 ດອນຄືເກົ່າ 25 ດອນຄືເກົ່າແລ້ວ. ຊອງຈົດໝາຍນີ້ ບລັອກໜຶ່ງ 50 ດອນລະ. ບາດນີ້ສະແຕັມນີ້ 78 ເຊັນແລ້ວໃນປັດຈຸບັນນີ້. ໂອເຄ ອັນນັ້ນກໍໜຶ່ງກໍ 78 ໂດລາ. ໂອເຄ ສະນັ້ນແລ້ວ ເຮົາຈະໃຫ້ທຸກໆຄົນທີ່ເປັນສະມາຊິກຂອງສາມເຫຼົ່າທັບທະຫານກ້ານີ້ເນາະ ຕ້ອງເອົາໃຈໃສ່ໃນການເຜີຍແຜ່ໂຄງການຕໍ່ເຍົາວະຊົນລຸ້ນໃໝ່ ຈະເປັນລູກຫຼານຂອງເຮົາບໍ ຫຼືຈະເປັນຄົນຮູ້ຈັກບໍ ຕ້ອງເຜີຍແຜ່. ການທຳງານນີ້ ໃນໄລຍະນີ້ແມ່ນພວກອາວຸໂສເປັນຜູ້ທຳງານ, ເຍົາວະຊົນບໍ່ໄດ້ທຳງານ, ຍົກເວັ້ນແຕ່ເພິ່ນຢາກອາສາສະໝັກມາທຳງານ, ເຮົາກໍແຮ່ງດີໃຈ ຖ້າເພິ່ນຢາກເຂົ້າມາທຳງານ. ແຕ່ຖ້າບໍ່ຢາກທຳງານ ກໍເຂົ້າມາເປັນສະມາຊິກລາຍຊື່, ສະມາຊິກບັນຊີລາຍຊື່ ຄື member list ເຂົ້າມາ ໃຫ້ມີ ID ພ້ອມ ເຂົ້າມາເຮັດ. ບໍ່ແມ່ນເຮົາເຮັດຫຼິ້ນ, ເຮົາເຮັດຈິງຈັງ, ເຮົາເຮັດເພື່ອໃຫ້ມັນຖືກຕ້ອງຕາມກົດໝາຍຂອງສາກົນ ພີ່ນ້ອງ. ບໍ່ຕ້ອງກົວ, ບໍ່ຕ້ອງຢ້ານ, ບໍ່ຕ້ອງກົວ, ບໍ່ຕ້ອງຢ້ານ ເພາະເຮົາບໍ່ໄດ້ເຮັດຫຍັງຜິດ, ເຮົາເຮັດຖືກຕ້ອງຕາມກົດໝາຍທຸກຢ່າງນະ. ບໍ່ຕ້ອງໄປກົວຄົນເວົ້າ, ບໍ່ຕ້ອງໄປແຄຄົນວ່າ. ເຮົາຕ້ອງເຊື່ອໝັ້ນໃນໂຄງການນຳພາຂອງຝ່າຍລັດຖະບານຝ່າຍວຽງຈັນ, ຝ່າຍຂວາຂອງພວກເຮົາ. ລັດຖະບານຝ່າຍຊ້າຍ, ລັດຖະບານຄອມມູນິດປັດຈຸບັນນີ້ ມັນກຳລັງຈະເບິດທາງເດີນແລ້ວ, ມັນຈະໄປບໍ່ໄດ້ແລ້ວ, ມັນຈະເລັ່ງຂາຍແຜ່ນດິນ, ເລັ່ງຂາຍສຳປະທານຕ່າງໆອອກໄປ ເພື່ອຈະເອົາເງິນນີ້ໄປແກ້ໄຂບັນຫາໃນໄລຍະສັ້ນໆຂອງພວກມັນຊື່ໆ. ຖ້າເຮົາເຮັດແທ້, ຖ້າເຮົາທຳແທ້, ຖ້າເຮົາຈິງໃຈແທ້, ມັນຕ້ອງເກີດ ພີ່ນ້ອງ. ໃນຍຸກຂອງລັດຖະບານຝ່າຍຂວາຂອງຝ່າຍ Free Lao Government ເກີດຈິງໆ ພີ່ນ້ອງ, ຂຶ້ນຈິງໆ, ແນ່ນອນຕ້ອງເກີດຈິງໆ. ຂ້າພະເຈົ້າຈະໃຫ້ເກີດ, ຂ້າພະເຈົ້າຈະຜັກດັນຕະຫຼອດ ແລະ ຂ້າພະເຈົ້າຈະສົ່ງຈົດໝາຍ, ຂ້າພະເຈົ້າຈະສົ່ງອັນນ່າ ຈົດໝາຍທີ່ຂຽນໄປຫາທ່ານ President Trump ຫັ້ນ ກັບລັດຖະມົນຕີກະຊວງຕ່າງປະເທດຫັ້ນ ຕິດແທບໄປພ້ອມໃນອັນນ່າ ຈົດໝາຍຊຸດຕໍ່ໄປ ເພື່ອໃຫ້ທຸກຄົນໄດ້ອ່ານນຳກັນ ໃນການທຳງານ. ຂ້າພະເຈົ້າຈະບໍ່ປິດບັງອີກຕໍ່ໄປ. ເມື່ອກ່ອນຂ້າພະເຈົ້າປິດບັງໄວ້, ຂຽນຄົນດຽວ, ເຮັດຄົນດຽວ, ທຳຄົນດຽວ, ເພາະຢ້ານສັດຕູຮູ້ຈັກ. ດຽວນີ້ຂ້າພະເຈົ້າຄິດວ່າມັນບໍ່ຈຳເປັນລະ, ເພາະເຮົາຕ້ອງການຢາກໃຫ້ສະມາຊິກຂອງພວກເຮົາເຫັນນຳກັນວ່າການທຳງານຂອງພວກເຮົານີ້ມັນເຖິງຖອງຂະໜາດໃດເນາະ. ເອົາ ຈັ່ງໃດກໍຕາມ ໃນມື້ນີ້ກໍຂໍອຳລາຄາຈາກໄວ້ສ່ຳນີ້ເນາະ. ຝາກຄວາມເວົ້າທຸກຢ່າງທຸກປະການເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວຕ່າງປະເທດນະ, ສຳຄັນສຸດຄືລາວອີສານ. ລາວອີສານນີ້ຫຼາຍລ້ານລ້ານລ້ານຄົນນະ, ລາວອີສານທີ່ມີສາຍເຊື້ອສາຍເລືອດລາວນະ ເຂົ້າມາ ເຂົ້າມາພີ່ນ້ອງ, ເຂົ້າມາໃນທາງອີເມວນີ້ ສົ່ງເຂົ້າມາໃນເວັບໄຊນັ້ນ ສົ່ງເຂົ້າມາ, ຂ້າພະເຈົ້າຈະຕິດຕໍ່ຫາ ເວົ້າຕໍ່ກັນໄປເລື້ອຍໆ ພີ່ນ້ອງເນາະ. ເອົາ ຂໍຂອບອົກຂອບໃຈ, ພົບກັນໃໝ່ໃນອາທິດໜ້າ. ໃນຄ່ຳຄືນມື້ນີ້ກໍຂໍກ່າວຄຳວ່າສະບາຍດີ, ລາກ່ອນ. ຕິດຂັດເລັກໆນ້ອຍໆ ກໍບໍ່ວ່າກັນ.